ເປັນໃດ ຈະໄປຢ້ຽມສາວໃບຢູ່ບໍ່? ວ່າແລ້ວກໍໄດ້ ບໍ່ໄດ້ໄປເລີຍ ບໍ່ໄດ້ໄປເລີຍ. ອ້າຍນ້ອຍບໍ່ໄດ້ຊວນໄປບໍ່? ຍາກນຳລົດນຳລາງນະ ເຮົາກໍບໍ່ມີລົດໄປເຮົາ ຍາກນຳບໍ່ມີລົດມີລາງນີ້ເນາະ. ແນວກໍບໍ່ໄດ້ໄປສົ່ງແລ້ວເນາະ ຈັກມັນກິນຢູ່ໃນໃສຢູ່ນີ້ເນາະ ຈັກ ບໍ່ມີຜູ້ໄປສົ່ງໄດ໋ນີ້ ໃນນັ້ນແຫຼະ ຄັນວ່າ ມາ ຄັນມາສາຍໆນີ້ບໍ່ເຫັນເຈົ້າໃນເຮືອນນີ້ເນາະ ມັນຢູ່ເຕົາແທ້ໆ ຢູ່ເຕົາຢູ່ສວນຫວ່າງບຸກເບີກໄມ້ພຸ້ນແຫຼ້ວເນາະ. ເຈົ້າເອົາຫຍັງແກ່ມາບາດນີ້? ໄມ້ແບກເອົາ ຮະ? ໄມ້ແບກ ແບກເອົາ ວ່າໄປ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ເປີດພາບຂຶ້ນກໍມາອັບເດດງານບ້ານປ້າແຕວ ກໍເລີຍແວະມາຢ້ຽມເບິ່ງອ້າຍເທີດ ພີ່ນ້ອງເອີຍ. ປາດໂທ້ ອ້າຍເທີດມີຮອດແຫບາດນີ້ ເພິ່ນຕຶກປາບໍ່ ຫຼືວ່າໃດອັນນີ້? ປ່ອຍປາບໍ່ທັນຮອດອັນເດືອນ ເພິ່ນຕຶກເອົາແລ້ວບໍ່ ຫຼືວ່າໃດອັນນີ້? ສະບາຍ ສະບາຍດີ ສະບາຍດີອ້າຍເທີດ ສະບາຍດີ ສະບາຍດີ. ໂອ້ ຊິໄປຂຸດເຕົາ ເຕົາຢູ່ໃສນະ? ເຕົາເຈົ້າເອງບໍ່? ໂອ້ ທັນໄດ້ແລ້ວ ໃນດິນເຈົ້ານີ້ບໍ່? ບໍ່ ດິນເຂົາເຈົ້າທາງດຸດນີ້. ໂອ້ ເຮັດເຕົາ ເຮັດກັບນ້ອງບໍ່? ຜູ້ດຽວ ຜູ້ດຽວເລີຍ. ເຈົ້າເອົາຫຍັງຕັດລົງນະບາດນີ້? ຮະ? ເຈົ້າເອົາຫຍັງຕັດລົງເຕົານະ? ນີ້ ບ່ອນລາວທາງສວນນີ້ ເລື່ອຍລາວແຫຼະ. ອໍ ແລ້ວກໍປ່ອຍໃຫ້ລາວເລີຍ ເອົາພື້ນເລີຍ. ລາວເຮັດສວນຢາງ. ໂອ້ ລາວຊິຮື້ສວນຢາງ ລະເຈົ້າອາໄສເອົາໄມ້ໃນຫັ້ນມາລົງເຕົາ. ລາວໃຫ້ເຂົາດຸດລົງເດ້ນີ້. ລົງຕູ້ນີ້ແຫຼະ. ລາວເອົາຈັກລາວເລີຍ ເລັງໃສ່ຮະ. ໂອ້ໂຕ ໄປໃສແຕ່ລະມື້ຄືບໍ່ເຫັນຢູ່ເຮືອນ? ພຸ້ນເດ້ ຢູ່ພຸ້ນແຫຼະ. ເອີ ຢູ່ສວນມັນພຸ້ນ ຂຸດເຕົາ. ເອີ ວາງສັງກະສີນັ້ນບໍ່ ອ້າຍເທີດ? ເອົາໄປໃຫ້ ເອີ ແຖວນັ້ນເນາະ. ມັນກໍດຸດນະເດ້. ໂອ້ ຂ້ອຍລະຜ່ານມາມື້ນີ້ ໂຕ ນອນເຮືອນຜູ້ດຽວ ອ້າຍເທີດບາດນະ. ກິນເຂົ້າກິນນ້ຳແລ້ວຕື່ນມານີ້? ກິນແລ້ວ ກັບມະຂາມສຸກ ກັບມະຂາມສຸກ. ອໍ ຄັກບາດເນາະ. ກ້ອນຄຳເພິ່ນນັ້ນຍັງບໍ່ໄດ້ຖິ້ມເນາະນີ້. ກ້ອນຄຳສາວບາຍໄປຮຸບມາແຕ່ວັດ. ນ້ອງຊາຍເຈົ້າກໍມາບໍ່? ມາຫຼິ້ນນຳຢູ່ບໍ່? ປ່ຽນບໍ່? ມັນກໍມາຢູ່. ໂອ້ ມາເວົ້າພໍບໍ່ເຫງົາເນາະ. ເປັນໃດ ຈະໄປຢ້ຽມສາວໃບຢູ່ບໍ່? ວ່າແລ້ວກໍໄດ້ ບໍ່ໄດ້ໄປເລີຍ ບໍ່ໄດ້ໄປເລີຍ. ອ້າຍນ້ອຍບໍ່ໄດ້ຊວນໄປບໍ່? ຍາກນຳລົດນຳລາງນະ ເຮົາກໍບໍ່ມີລົດໄປເຮົາ ຍາກນຳບໍ່ມີລົດມີລາງນີ້ເນາະ. ແນວກໍບໍ່ໄດ້ໄປສົ່ງແລ້ວເນາະ ຈັກມັນກິນຢູ່ໃນໃສຢູ່ນີ້ເນາະ ຈັກ ບໍ່ມີຜູ້ໄປສົ່ງໄດ໋ນີ້ ໃນນັ້ນແຫຼະ ຄັນວ່າຜູ້ຢາກໃຫ້ຢູ່ກະນັ້ນທີ່ກໍໄປສົ່ງໄປຫຍັງຢູ່ນີ້ແຫຼະລຸງເນາະ. ຄັນມາອອກກໍຂຶ້ນກັບລາວ ເຂົ້າກໍຂຶ້ນກັບລາວຫາ ເຮົາກໍວ່າມັນດີມັນເຊົາແລ້ວ. ຢາກກິນຢູ່ຈັ່ງໃດ ບໍ່ມີຜູ້ໄປຢ້ຽມ. ແມ່ນຢູ່ດອກ ກິນຢູ່ໃນຫັ້ນກະເນາະ ມັນຄືວ່າຫັ້ນແຫຼະ ແມ່ນວ່າມັນຊິ ຂ້ອຍກໍຜ່ານດຸຢູ່ ຄືຢູ່ໃນເຮືອນໃນຊານເຮົາໄດ້ ໄປຢ້ຽມ ຫາກບໍ່ໄດ້ແວ່ຢ້ຽມແລ້ວ ມັນບໍ່ມີແນວໃຫ້ເພິ່ນເນາະ. ມັນມີແນວໃຫ້ຂ້ອຍກໍ ໄປຢູ່ ໄປຢ້ຽມ ຂີ່ລົດຈວດໄປຈອດຈຶກ ຢ້ຽມເອົາຂອງໄວ້ຝາກເລັກນ້ອຍກໍໄດ້ກິນແລ້ວເນາະ. ເຈົ້າໜ້າຢາກໄປຢູ່ເນາະ ໄປຢູ່ ເຂົາແຫຼະໄປ ເຂົາກໍອັນນັ້ນຢູ່. ໂອ້ ຈັກຫາມື້ກວນນັດໝາຍກັນກັບພໍ່ແພດກ່ອນ ຂ້ອຍຊິເອົາລົດຂ້ອຍມາຊວນເຈົ້າໄປຢ້ຽມເນາະ ຊື້ຂອງໄປຕ້ອນຈັກເລັກຈັກໜ້ອຍເນາະ. ມື້ວ່າງກ່ອນ ເຈົ້າກະເຮັດນ້ຳເຕົ້ານ້ຳຫຍັງພໍດີແລ້ວນະ. ເທີດເອົາແຮ່ມາຕຶກໃນໃສອັນນີ້ ຖາມອີ່ຫຼີ. ແຮ່ເອົາ ເຈົ້າກໍຈະເອົາໃຫ້ ມາແຕ່ພຸ້ນແຫຼະ. ເຈົ້າເອົາຮອດແຮ່ໃຫ້. ລອງຂວ້າງເບິ່ງແລ້ວບໍ່ໃນໜອງນີ້? ບໍ່ຖືກນະ ແຮ່ຂາດໄປແລ້ວ. ເຈົ້າຕ້ອງຜູກເອົາ ມີໄດ໋ປາດຸກປາຄໍ່ຕອນເນາະ. ຂ້ອຍເຫັນມັນບ້ອນບັກຫຼາຍໆ ຕອນຍາມ ທີ່ອັນນັ້ນຢູ່ ຕັດແລ້ວກໍໃສ່ລູກໃໝ່ເນາະ ມັນຂາດຫຼາຍທັງພື້ນມັນນະ. ແຮ່ມັນຜ່ອຍແລ້ວ. ແຮ່ ນົກນີ້ແຫຼະ ນົກນີ້ ແລ້ວຍິງນົກ ນົກຫຍັງອັນນະ ນົກນ້ອຍນະ ນົກອຽງ ໄດ້ບໍ່? ມັນລະໂຕຂອງເທີກໍໄດ້ ຈັກຕົກທາງໃດ ຍັງບໍ່ໄປເລາະເບິ່ງ. ເຈົ້າໄດ້ຂ່າວວ່າເອົານົກໄປໃຫ້ປ້າແຕ໋ວບໍ່? ນົກຫຍັງຫັ້ນນະ? ນົກອຽງ ຍິງໄດ້. ຢູ່ຜູ້ດຽວກິນບໍ່ໄຫວເນາະ ເບິ່ງມີແຕ່ຂົນນົກແຖວນີ້ ຖືກລະດ້ານອກນັ້ນບໍ່? ນົກເຄົ້ານົກອັນນີ້ ນົກເຄົ້າຈົນບໍ່ມາຮ້ອງ ແຖວນີ້ໄດ໋ ໄປເຂົ້າລະດ້າເບິດແລ້ວ ເພິ່ນບໍ່ວ່າແລ້ວ ມາເຊັດແລ້ວເນາະ. ກົ້ນມັນໄດ້ຊະ ອ້າຍເທີດ ແລ້ວລະບໍ່? ກົ້ນມັນກົ້ນຫຍັງຮະ? ແລ້ວເດ້ ເຈົ້າວ່າແລ້ວກໍຈຶ່ງໄດ້ເງິນ ກໍຍັງບໍ່ທັນໄດ້ແລ້ວຄັກ ບໍ່ໄດ້ ເຮົາກໍມາແລ້ວເຮົາ. ຈັກໄດ້ເງິນຄຳກໍຍັງບໍ່ໄດ້ໄປເບິ່ງ ເຂົາເຈົ້າແລ້ວ. ໂອ້ ເພິ່ນແລ້ວ ເພິ່ນຈັ່ງຊິໃຫ້ເງິນບໍ່? ຊິແມ່ນຫັ້ນແຫຼ້ວຊະ. ຄັນບໍ່ທັນແລ້ວ ເຮົາກໍມາກ່ອນ. ມາ ຄັນມາສາຍໆນີ້ບໍ່ເຫັນເຈົ້າໃນເຮືອນນີ້ເນາະ ມັນຢູ່ເຕົາແທ້ໆ ຢູ່ເຕົາຢູ່ສວນຫວ່າງບຸກເບີກໄມ້ພຸ້ນແຫຼ້ວເນາະ. ເຈົ້າເອົາຫຍັງແກ່ມາບາດນີ້? ໄມ້ແບກເອົາ. ຮະ? ໄມ້ແບກ ແບກເອົາ ວ່າໄປອີກແລ້ວ. ອ້າວ ໄມ້ບໍ່ໄດ້ໃຫຍ່ ຍັງແຂ້ງຍັງຂານີ້ເນາະ. ເອົາເພື່ອຊິເຕັມເຕົາ ມັນບໍ່ແມ່ນເລື່ອງງ່າຍໆເດີ. ຫຼາຍມື້ເຕີບເນາະຂອງເຮົານີ້ ເຮົາຈູດໄດ້ເຮົາກໍຂາຍເນາະ. ໃຫ້ລາວ ເຈົ້າລາວຊິເອົາ ປັນກັນກັບລາວແດ່. ປັນກັນກັບເຈົ້າຂອງດິນແດ່. ເພື່ອມັນຢູ່ໃກ້ ມີແນວເຮັດ ເຮັດໄປແຫຼະ ລ້ຽງຊີບເນາະ. ຖືວ່າເວົ້າງ່າຍໆ ຄູ່ມື້ນີ້ເຈົ້າກໍຢູ່ເຮືອນປະຈຳນະ ເພາະວ່າມັນໃກ້ເຮືອນເດ້ເນາະ. ເຮັດວຽກໃນນີ້ ຄ່ຳລະນອນນີ້. ດີແລ້ວ ໄດ້ບ່ອນຢູ່ບ່ອນເຊົາ ພັກຟື້ນ ສ້າງສາວໃບອອກມາ. ມັນສາວໃບກັບມາ ເພິ່ນເປັນປົກກະຕິ ໂອ້ ທຳມາຫາກິນກໍສະບາຍ ລ້ຽງປາກລ້ຽງທ້ອງໄປຊື່ໆ ສາມເບິດບຸນແຕ່ລະຄົນກໍໄດ້ ເນາະ. ບໍ່ວ່າດອກ ໃຜກໍໄດ້ ຕາຍໄປແລ້ວກໍເອົາໄປບໍ່ໄດ້ດອກ. ຕາຍໄປແລ້ວກໍເອົາໄປບໍ່ໄດ້ດອກ ບໍ່ວ່າຫຍັງ ໃຜລວຍລົ້ນຟ້າສ່ຳໃດກໍຕາມ ໄປທາງດຽວກັນເບິດເນາະ. ມີໃຜຊິລອກຄາບຈັກຄົນດອກ. ແມ່ນງູຕິ. ບໍ່ມີຫຍັງອະມະຕະດອກໃນໂລກນີ້. ທາງຜູ້ຊິຊ້າຄືຊິໄວເທົ່ານັ້ນແຫຼະ. ຜູ້ໃດລວຍແດ່ກໍໄປນຳຫຼັງ ຢື້ຊີວິດໄວ້ຢູ່. ພວກນັ້ນແຫຼະພວກທໍລະມານ. ພວກລວຍຫັ້ນໃດ໋. ເອີ ຕາຍບໍ່ຕາຍເທື່ອ. ວ່າດອກ ໂຍ ຊິຕາຍວ່າປົວແລ້ວວ່າ ໃຊ່ແນ່ວ່າ. ເອີ ເພິ່ນມີເງິນປົວນະບໍ່? ເອີ ເພິ່ນມີເງິນແລ້ວ. ຜູ້ທຸກຜູ້ຍາກຄືເຮົາຢູ່ຫ້ວຍ ຕາຍມັນໂຍ ຫາໃຊ້ຕັດມືໃສ່ກະເຈັບ ຕັດຕີນໃສ່ກະເຈັບຢູ່ ຖ້າຕາຍນັ້ນແຫຼະ. ເອີ ສູ້ໄປຫັ້ນແຫຼ້ວແຕ່ລະຄົນ ມັນຫາກທຸກຫຼືລວຍກໍບໍ່ມີຜູ້ຢາກຕາຍຈັກຄົນເນາະ. ເວົ້າງ່າຍໆຊະ ຮັກແພງກັນໄວ້ ພວມຍັງມີຊີວິດ ຄົນເຮົາ. ໂອ້ຍ ສາວໃບກໍໄດ້ ຈັກຢູ່ກິນຈັ່ງໃດ ບໍ່ໄດ້ໄປຢ້ຽມຈັກຄົນ. ຄືທາງອັນລຸງສາວໃບກໍເພິ່ນໄປເຮັດງານຄູ່ມື້ກັບອັນພໍ່ອັນຊ່າງຕໍ່ກໍໄດ້ ຫຼືເພິ່ນໄປສົ່ງເຂົ້າສົ່ງນ້ຳຢູ່ບໍ່ເນາະ? ຂ້ອຍກໍບໍ່ໄດ້ຖາມເພິ່ນ. ກໍບໍ່ໄດ້ໄປໃກ້ເພິ່ນ. ຄັນເຈົ້າມີລົດຈັກ ຖ້າເຈົ້າທ່ຽວໄປສົ່ງກໍໄດ້ເນາະ. ໄດ້ແຫຼະໄປ. ມື້ເຮົາໄປເທື່ອໜຶ່ງກໍຍັງໄຄຢູ່ເນາະ. ອັນນີ້ໂດດ ຂີ່ລົດຈັກໄປມັນກໍບໍ່ໄດ້ໄກເນາະ ຈາກນີ້ໄປນີ້ປະມານ 20 ຫຼັກນີ້ນະຫວາ ຮອດບໍ່? ເອີ ປະມານນີ້ແຫຼະເນາະ ຖືວ່າບໍ່ໄກເດ້ນີ້. ເຈົ້າມີລົດຈັກກໍຂີ່ໄປທ່ຽວສະບາຍ ກໍຊິສະດວກໃນການກິນເຂົ້າແດ່ ສ່ຳໄດ້ອອກມານີ້ມັນເຫິງໄດ໋ ອີກຫຼາຍເດືອນໄດ໋ເນາະ. ດຽວນີ້ກໍຫາກະ 2 ເດືອນບໍ່ຮອດ ຍັງບໍ່ຮອດຊ້ຳ ຍັງບໍ່ຮອດຊ້ຳ ເດືອນປາຍເກືອບສອງນີ້ລະ ຍັງອີກ 4 ເດືອນບາດນີ້ ຍັງເຫິງໄດ໋ເນາະ. ໂອ້ ໄອ້ເທີດເອີຍ ຊິວ່າແນວໃດລະ ອັນນີ້ກໍໄດ້ ຮອດ 6 ເດືອນພຸ້ນ 6 ເດືອນກຳນົດເພິ່ນ ອົດເອົາແຫຼະ ມັນຈຳເປັນເດ້ ມັນໄດ້ເຂົ້າໄປລະ. ບໍ່ຈັກແນວເຮັດລະເດ້ນີ້ເນາະ. ອ້າວ ເຂົາເຈົ້າບໍ່ໃຫ້ເອົາອອກບໍ່? ຄັນຢາກເອົາອອກນະ ເອີ ເອີ ເພິ່ນກໍແນະນຳບໍ່ໃຫ້ເອົາອອກຫັ້ນແຫຼ້ວ. ທຳມະດາມັນກໍຂຶ້ນກັບຄົນເຮົາ ກັບເຮົາແຫຼະຫວາເນາະ ເຈົ້າຂອງແຫຼະຫວາ ບາງທີມັນເຊົາກໍເອົາອອກກໍໄດ້. ເອີ ຄັນດີຄັນເຊົາ ແຕ່ວ່າເພິ່ນກໍຢາກໃຫ້ຈຸດກຳນົດເພິ່ນຫັ້ນແຫຼະ ມັນໄດ້ເຂົ້າລະ ເອົາອອກມາບາດນີ້ມັນຊິພາດໂອກາດໄດ໋ບາດນີ້ ມັນຊິ ເຂົ້າເປັນປີກໍຄືເກົ່າ ຄັນໃຈບໍ່ປ່ຽນຫັ້ນໃດ ຄັນຄົນມັນບໍ່ປ່ຽນນະ. ເອີ ອອກມາມັນກໍເຮັດຄືເກົ່າ ມັນຂຶ້ນຢູ່ກັບຄົນເນາະ ເປັນປີ ເຂົ້າ 3 ປີກໍຍັງຄືເກົ່າຫັ້ນແຫຼະ ມັນເຫັນວ່າທ່ຽວເຂົ້າທ່ຽວອອກຢູ່ຫັ້ນໃນບ້ານກໍ ອອກມາຄືເກົ່າ ມັນຂຶ້ນຢູ່ກັບຈິດໃຈ ແມ່ນຄວາມເຈົ້າ ໄອ້ເທີດເອີຍ ບໍ່ມີໃຜດອກ ມັນຕິດເຂົ້າໄປຫຼາຍປີແລ້ວຊິຢ່າ ອອກມານີ້ ຄັນໃຈບໍ່ຢາກປ່ຽນນີ້ ມັນກໍໂງ່ເຂົ້າຄືເກົ່າ ແຮງໜັກກວ່າເກົ່າອີກ ແຮງໜັກກວ່າເກົ່າ. ເອົ້າ ແນວໃດກໍຫາຍ ເວົ້າງ່າຍໆ ຫາຍບ້າພຸ້ນແຫຼ້ວ ໃນບ້ານເຮົານີ້ ຄົນໄປໃສຫັ້ນນະ? ເຂົາໄປມານາ ໃນນີ້ ໄປຊິຕັນໃນນີ້ ມັນບໍ່ມີເລື່ອງມີລາວຫຍັງເລີຍ ໃນນີ້ບໍ່? ເພິ່ນວ່າຊິຕັນວ່າໃດ? ເອົາອີກແລ້ວຕັນເນາະ ກຸລະຫົວກຸງພຸ້ນແລ້ວ ເອົາແລ້ວເດ້ ແລ້ວນາແລ້ວບໍ່? ເອີ ໃຫ້ເຂົາເຈົ້າສົ່ງອັນນັ້ນແຫຼ້ວ ອັນສັ່ງດິນມາຖົມຄັນຜາຍອັນນັ້ນແຫຼ້ວ ຍັງບໍ່ທັນໄດ້ແປງເລີຍນະ ເລີຍຢາ ເອີ ຄັນເຂົາເຈົ້າບໍ່ແປງ ມັນຊິຜິດເຂົາເຈົ້າເດ້ ເຮົາກໍຢູ່ນຳເພິ່ນເນາະ ຄັນເພິ່ນສັ່ງດິນມາຖົມເໝືອງໂຕນັ້ນ ເບິ່ງ ຂ້ອຍຊິຍ່າງໄປເບິ່ງ ຫັ້ນເດ້ ພີ່ນ້ອງ ອ້າຍເທີດວ່າຈະເຮັດຮົ້ວຈົນໂຄ້ງພຸ້ນ ແຕ່ວ່າໂຕນັ້ນມັນພັດມີເໝືອງບາດນີ້ ຄັນຊິເຫັນໂຄ້ງພຸ້ນ ຂຸດເອົາ ຮະ? ຂຸດເອົາ ໄດ້ຢູ່ ຄັນອັນຂຸດເອົາ ຄັນມີຄົນມາຖອກດິນ ແລ້ວຖອກໃສ່ລົດດຽວເຫຼືອເຟືອເນາະ ແລ້ວເຮົາກໍໄດ້ດິນກວ້າງເພີ່ມ ເຮົາກໍເຮັດໂຄ້ງພຸ້ນ ຫົກຮອບພີ້ ເປັນດິນສີ່ຫຼ່ຽມຄັກບາດນີ້ເນາະ. ຖ້າອັນນັ້ນເຮົາກໍ ໂອ້ຍ ເຈົ້າກໍທ່ຽວນີ້ເລີຍ ເບິ່ງເຈົ້າເວົ້ານີ້ ເລີຍ ເລີຍ ຕອນນັ້ນແຫຼະ ແລ້ວກ່ຽວເຂົ້າກ່ຽວນ້ຳ ນີ້ຈົນຊິລົງນາໃໝ່ເລີຍ ຍັງເຫັນວ່າແນວໃດຢູ່ເນາະ. ອັນໃດນັ້ນບໍ່? ນີ້ແຫຼະ ຫົນທາງແລ້ວອະ ເອີ ຊິລົງໃໝ່ອີກແລ້ວ ເອີ ອໍ ໂຕ ອ້າຍເທີດ ນ້ຳໃຜວ່າ ຄຳໄພບໍ່ຕອນນະ ໜາເນາະ ກຸ້ມນ້ຳຢູ່ ບໍ່ແຫ້ງຂ້ອຍວ່າ ປາອະໄລ ເກືອປວກ ເກືອຫຳ ຍັງເຫັນຢູ່ບໍ່ ໃບເກືອນະ? ເຫັນ ໄປຍ່າງໄປເບິ່ງໜ້ອຍໜຶ່ງປະ ຂ້ອຍກໍຢາກເບິ່ງ ເກືອຢູ່ບໍ່ຄູ່ມື້ນີ້? ຮະ? ເກືອຢູ່ບໍ່ຄູ່ມື້ນີ້? ເກືອ ເອົາເກືອເຮົາ ເກືອເຮົາ ເກືອມັນ ເອີ ເກືອ ເພາະວ່າມັນຫຳ ເຈົ້າຫຳບໍ່ໄປເກືອມັນນະ? ເອີ ໂອ້ ສາມຮອດອັນ ເດືອນ 5 ເດືອນ 6 ຂ້ອຍວ່າໂຕໃຫຍ່ເດ້ປານະ ເອີ ຫຳຈະໄວ້ໃນຫ້ອງນ້ຳບໍ່ດຽວນີ້? ເອີ ເອົາຫຳມາເກືອປາໂດຍສະເພາະ ກ່ອຍບໍ່ຈັ່ງເກືອ ຫຼືບໍ່ໄດ້ກ່ອຍ? ກ່ອຍ ເຮັດຊ່ຳເປັດບາດນີ້ ປາກໍໄດ້. ໄກ່ແດ່ ໄກ່ຈັກໂຕ ໄກ່ເຈົ້ານະ? ໂຕດຽວ. ນ້ຳນີ້ພໍແຕ່ຕິງອອກໂລດເນາະ. ແຕ່ສະດວກແຮງກວ່າຮອດອັນໃດອັນນີ້. ເບິ່ງຂ້ອຍໂຍກໃຫ້ ມັນງ່າຍປານນັ້ນເນາະ. ພໍແລ້ວ. ຂອບໃຈຢູ່ເນາະ. ລູກແຝດບໍ່ໄດ້ມາບໍ່? ເຂົາວ່າລູກແຝດບໍ່? ບໍ່ໄດ້ມາ. ຂ້ອຍຍັງມາແຕ່ເຊົ້າ ມາເບິ່ງອັນສີເຮືອນປ້າແຕ໋ວ ມາເບິ່ງງານ. ຄັກເນາະຫວາ? ຄັກເນາະ. ຄັກບໍ່ເຮືອນປ້າແຕ໋ວນະ? ຄັກ. ຂ້ອຍກໍວ່າຄັກຢູ່ບາດນີ້. ມັນຢາກຄືເຮືອນແໜ້ນ ແລະ ກວ້າງໃຫຍ່ຊ່ຳໂຮງແຮມ ຂ້ອຍວ່າ. ໄປເອົາຄັນໄດ ຍ້າຍຄັນໄດແລ້ວເນາະ. ໃຊ້ໄມ້ນະ ມັນເຕັກເນາະ. ກວ້າງຄັກ ນັ້ນແຫຼະລາວ ກວ້າງນັ້ນແຫຼະ ລູກຫຼານຫຼາຍ ແມ່ນເລີຍຄັກ ໃຫ້ຈັກຢາ ເຂົາມາຫຼິ້ນເຮືອນລາວ ນອນເຮືອນລາວ. ໂອ້ ເດັກນ້ອຍໝູ່ໄວລຸ້ນເຂົາມາຫຼິ້ນນັ້ນເລີຍ. ຄົນກໍນອນກັບ ສອງສາມມື້ຈັ່ງເມືອ. ໃສລະປາບາດນະ? ໃສລະ? ແລ້ວມັນມາກິນເອງບໍ່? ຢ່າດຶກລົງເລິກນະ ກວ່າຂ້ອຍຢາກເບິ່ງມັນຂຶ້ນມານີ້. ປານະ. ມີບໍ່? ມັນກໍຂຶ້ນ. ສ່ຳມັນຊິກິນບາດນີ້ ມັນຍັງໜາວຢູ່ຕອນເຊົ້າເນາະ. ພັນພວກມັນຍັງບໍ່ໃກ້. ມັນແນວມັນໄດ໋ປາດຸກນະ ຄັນໜອງກວ້າງປານນີ້ນະ. ມັນລັກບໍ່? ຄັນໜອງຫອມໆຍັງວ່າ. ວິທີການເພິ່ນກໍໄດ້ ເລາະໂຍນຈົນຮອບໜອງ. ເວົ້າງ່າຍໆ ໂຍນປຸ້ມອັນນີ້. ໂອ້ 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 ໄອ້ເທີດບໍ່ແຍ່ເອົາກົບ ໄອ້ເທີດ ກົບ ມີບໍ່? ມີແຕ່ວ່າແຄມໜອງເນາະ ຂ້ອຍວ່າ ເຈົ້າບໍ່ລອງເອົາແຫມາຕຶກເອົາປາໂຕໃຫຍ່ ມັນກິນລູກປາດຸກເຮົາເບິດແລ້ວນະ ມາຕຶກອອກໂຕມັນໃຫຍ່. ເອົາແຫມາຕຶກອອກຊິດອກ ໂຕມັນໃຫຍ່ ມັນກິນ. ແຫຂາດນະ. ຄັນແຫບໍ່ຂາດນີ້ຕຶກໄດ້ຢູ່ເນາະ. ສາລະພັດຟອງ. ໄປຊະເມືອ. ນ້ຳຈົນຂຸ່ນເນາະ. ຂ້ອຍຊິກັບກ່ອນ ຂ້ອຍກໍໄດ້ ເຈົ້າໄປເອົາຖ່ານມື້ໜ້າມື້ໃນພຸ້ນແລ້ວ ຊິຊື້ຂອງເຂົ້າມາຕ້ອນກໍໄດ້ ເພາະວ່າມື້ນີ້ບໍ່ຈັກວ່າເຈົ້າຊິຢູ່ເນາະ ມາເບິ່ງງານປ້າແຕ໋ວກໍເລີຍມາເບິ່ງ. ເອົາອີກມາບໍ່? ບໍ່ ບໍ່ໄດ້ມາຈັກຄົນ ມາຂ້ອຍຜູ້ດຽວ. ວານນີ້ມາ ວານ ບໍ່ໄດ້ມາ ວານນີ້ຢຸດ ບໍ່ໄດ້ມາຈັກຄົນ ບໍ່ໄດ້ມາເປັນຫຼາຍມື້ແລ້ວນະ ບໍ່ໄດ້ມາເຂດນີ້ສີ່ຫ້າມື້ແລ້ວ. ດຽວອະ ເຫັນລົດຂາວໆ ລົດເຈົ້າຊິເນາະ. ເຈົ້າເຫັນບໍ່? ວານໃກ້ໆ. ໂອ້ ບໍ່ແມ່ນ ຂ້ອຍບໍ່ໄດ້ມາທາງນີ້ວານນະ. ເອົາ ໂອເຄເດີ ໄອ້ເທີດເດີ ໄປກັບກ່ອນບັດນີ້. ຢ້ຽມສາວໃບກໍມື້ໜ້າມື້ໃນພຸ້ນລະ ມີແຜນການພາກັນໄປຢ້ຽມ ຊິເອົາລົດມາສູ່ໄປຢ້ຽມ. ອັນນີ້ບໍ່ ເຈົ້າຂອງເຮືອນເພິ່ນໃຫ້ຈູດຖ່ານນະ? ນີ້ແຫຼະ. ໃກ້ແທ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງເຮົາກໍຊິໄດ້ຈົບຄລິບລົງສ່ຳນີ້ແລ້ວບາດນະ. ຄລິບໜ້າຈັ່ງພົບພໍ້ກັນເນາະ. ຄ ຮົາກະພາໄປວຽກທາງອື່ນທາງໄກແດ່ ວັນນີ້ກະໄດ້ມາຢ້ຽມຢາມອ້າຍເທີດເນາະ ມາເຮັດເຮືອນປ້າແຕວ. ໂອເຄພີ່ນ້ອງ ບາຍບາຍ ແລ້ວຈັ່ງມາຢ້ຽມລາວໃໝ່ ອ້າຍເທີດເນາະ.